ຈະພາທ່ານຜູ້ຊົມມາປິດທ້າຍຂ່າວພາກນີ້ກັນທີ່ສາມຄະນະພັກຮາກຖານຕາແສງເມືອງປະທຸມພອນ ໄດ້ຈັດພິທີຮັບເອົາສະມາຊິກພັກໃໝ່. ວັນທີ 18 ສິງຫານີ້ ສາມອົງຄະນະພັກຮາກຖານຕາແສງ ປະກອບມີ ອົງຄະນະພັກຮາກຖານຕາແສງປະທຸມພອນ, ອົງຄະນະພັກຮາກຖານຕາແສງພະໂພ ແລະ ອົງຄະນະພັກຮາກຖານຕາແສງນ້ຳອ້ອມ ໄດ້ຮ່ວມກັນຈັດພິທີຮັບເອົາມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງ ແລະ ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ຈຳນວນ 24 ສະຫາຍ. ພິທີໄດ້ຈັດຂຶ້ນທີ່ສຳນັກງານປົກຄອງຕາແສງປະທຸມພອນ ໂດຍມີສະຫາຍ ເດດນະຄອນ ຄອນສະຫວັນ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ ໃຫ້ກຽດເປັນປະທານ. ມີສະຫາຍ ນາງ ວຽງໄຊ ໄຊຍະວົງ ກຳມະການພັກເມືອງ, ເລຂາອົງຄະນະພັກຮາກຖານ, ປະທານຄະນະກຳມະການປົກຄອງຕາແສງປະທຸມພອນ, ພ້ອມດ້ວຍສະຫາຍ ດວງພະໄທ ພວງສະຫວັດ ຮອງຫົວໜ້າຄະນະຈັດຕັ້ງເມືອງ, ມີພະນັກງານນຳພາຄຸ້ມຄອງແຂວງ, ເມືອງ, ລົງຮາກຖານຊ່ວຍວຽກຄະນະກຳມະການປົກຄອງຕາແສງ, ມີບັນດາອົງຄະນະພັກຮາກຖານ, ມີເລຂາ, ມີຄະນະໜ່ວຍພັກ, ສະມາຊິກພັກ, ຕະຫຼອດຮອດແຂກທີ່ຖືກເຊີນ ແລະ ສະຫາຍສະມາຊິກພັກສົມບູນສຳຮອງໃໝ່ເຂົ້າຮ່ວມ. ໃນພິທີ ສະຫາຍ ດວງພະໄທ ພວງສະຫວັດ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການອະນຸມັດຮັບເອົາມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງ ແລະ ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ. ຕາມມະຕິຕົກລົງດັ່ງກ່າວ, ມີມະຫາຊົນກ້າວໜ້າແປດສະຫາຍ ໄດ້ຮັບການອະນຸມັດເຂົ້າເປັນສະມາຊິກພັກສຳຮອງ ສັງກັດອົງຄະນະພັກຮາກຖານຕາແສງພະໂພ ແລະ ອົງຄະນະພັກຮາກຖານຕາແສງນ້ຳອ້ອມ ແລະ ມີສະມາຊິກພັກສຳຮອງ 16 ສະຫາຍ, ຍິງຫ້າສະຫາຍ ໄດ້ຮັບການເລື່ອນເປັນສະມາຊິກພັກສົມບູນ ສັງກັດອົງຄະນະພັກຮາກຖານຕາແສງປະທຸມພອນ. ຈາກນັ້ນກໍໄດ້ມີພິທີມອບມະຕິຕົກລົງໃຫ້ແກ່ສະມາຊິກພັກສຳຮອງ ແລະ ສະມາຊິກພັກສົມບູນໃໝ່ຢ່າງເປັນທາງການ. ໂອກາດນີ້ ສະຫາຍ ເດດນະຄອນ ຄອນສະຫວັນ ກໍໄດ້ໃຫ້ກຽດໂອ້ລົມ ໂດຍກ່າວການຮັບມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງ ແລະ ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ເປັນຄວາມໝາຍສຳຄັນໃນວຽກງານກໍ່ສ້າງພັກ ແລະ ເສີມສ້າງກຳລັງແຮງໃຫ້ແກ່ອົງຄະນະພັກຮາກຖານ. ພ້ອມນີ້ ສະຫາຍຍັງໄດ້ຊີ້ໃຫ້ເຫັນເຖິງຄວາມສຳຄັນຂອງການກໍ່ສ້າງຖັນແຖວສະມາຊິກພັກໃຫ້ມີຄຸນນະພາບ, ມີຄວາມໜັກແໜ້ນດ້ານການເມືອງ, ມີຄຸນສົມບັດສິນທຳປະຕິວັດ, ມີວິໄນ, ມີຄວາມຫ້າວຫັນ ແລະ ສາມາດເປັນແບບຢ່າງນຳໜ້າໃນວຽກງານ ແລະ ຂະບວນການຂອງມະຫາຊົນ. ຄະນະໜ່ວຍພັກຕ້ອງສືບຕໍ່ເອົາໃຈໃສ່ວຽກງານສຶກສາອົບຮົມແນວຄິດ, ການກໍ່ສ້າງພັກ ແລະ ການຂະຫຍາຍພັກໃຫ້ຖືກຕ້ອງຕາມບາດກ້າວ ແລະ ຂັ້ນຕອນ, ເນັ້ນຄຸນນະພາບເປັນຫຼັກ, ພ້ອມທັງຕິດຕາມຊ່ວຍເຫຼືອສະມາຊິກພັກໃໝ່ໃຫ້ມີຄວາມກ້າວໜ້າ ແລະ ເຕີບໃຫຍ່ເປັນກຳລັງສືບທອດທົດແທນໃນອະນາຄົດ.